ຄລິບນີ້ຈະພາມາເລາະປ່າຫາໜໍ່ໄມ້. ມື້ນີ້ວ່າງໆ ກໍເລີຍວ່າອອກມາຫາໜໍ່ໄມ້, ແຕ່ວ່າໜໍ່ໄມ້ຊ່ວງນີ້ກໍເລີ່ມສຸກໝົດແລ້ວ. ໄດ້ແຕ່ຫັ້ນນະ ບອງ ຕົ້ມຈ້ຳແຈ່ວ ແຊບຢູ່ເດ້. ຫຼືວ່າຜູ້ໃດມັກໄປເຮັດແກງເຮັດຊຸບກະແຊບຄືກັນເນາະ. ເພາະບໍ່ມີອາຫານເດ້ຊ່ວງນີ້ ກໍເລີຍວ່າຊອກຫາໜໍ່. ລົງນ້ຳຫາປາກໍບໍ່ໄດ້ຊ່ວງນີ້ນະ ນ້ຳໃຫຍ່ໂພດ. ວ່າຊິອອກຕະຫຼາດກໍບໍ່ມີຕະຫຼາດ. ວ່າຊິໄປຊື້ຊີ້ນຊື້ຫຍັງກໍ ໂອ້ ກິນຫຼາຍລະ ຊີ້ນໝູກໍ ໝູພັນກໍບໍ່ຢາກລະ. ກໍເລີຍອອກມາຊອກຜັກຫາໜໍ່ໄປ. ເວົ້າເລື່ອງເລາະປ່າເລາະດົງກະ ບ້ານນອກເຮົາກະສຸດແຕ່ສ່ຳນີ້ແຫຼະ ເລາະນ້ຳຂຶ້ນພູ ຫາໜໍ່ໄມ້ ໃສ່ເບັດໃສ່ມອງ ຄືຢູ່ໃນເມືອງເນາະ. ໃນເມືອງມີແຕ່ວ່າຕື່ນມາກໍເຂົ້າຕະຫຼາດ ຊື້ມາເຮັດກິນ ກໍບອກເຮັດວຽກ ຄ່ຳມາກໍຊື້ຢູ່ຕະຫຼາດມາເຮັດກິນ. ບໍ່ຄືຢູ່ບ້ານເຮົາ ບໍ່ຫາລະບໍ່ໄດ້ຢູ່ບ້ານເຮົານະ. ແຕ່ວ່າອອກໄປຫາຕອນໃດກໍພໍໄດ້ຢູ່ ໜໍ່ນີ້ນະ. ແຕ່ວ່າບໍ່ເລື່ອງປະເພດປູປານານ້ຳນີ້ກໍ ໂອ້ ຢາກຍາກໜຶ່ງເລີຍຊ່ວງນີ້ເດີ. ນີ້ສະພາບອາກາດນີ້ແຫຼະ ນ້ຳຂຶ້ນຫຼາຍແຕ່ບໍ່ທັນແຫ້ງ. ແຕ່ຖ້າຜູ້ໃດເບິ່ງຄລິບນີ້ແລ້ວ ຈົບແລ້ວກໍຢ່າລືມກົດໄລກົດແຊ ຝາກຕິດຕາມແດ່ເດີ ເພາະວ່າໃຫ້ມີກຳລັງໃຈເຮັດຄລິບຕໍ່ໄປ.